ສະບາຍດີປີໃໝ່ເດີ. ໂດຍ ສະບາຍດີ ໂດຍ ປີໃໝ່ຄືກັນຫັ້ນແຫຼະ. ໄປຫຼິ້ນໃສປີໃໝ່ນີ້? ໂອ້ຍ ບໍ່ໄດ້ໄປໃສ. ບໍ່ໄດ້ໄປໃສ? ບໍ່ ຢູ່ເຮືອນ. ຢູ່ເຮືອນ. ໂອ້ ເຮັດທານນີ້ແຫຼະ ປີໃໝ່ກໍໄດ້. ບໍ່ ໝູ່ໄປຫຼິ້ນໄປແຊວ ເຈົ້າເຮັດທານເສີຍ. ເຮັດທານເສີຍ ເຮົາບໍ່ມີຫຼາຍເນາະ. ໂອ້ຍ ກະດູກໝູຫັ້ນເດ້ ຍັງແຕ່ນ້ຳ ມັນກໍຢາມັນເດ້ ຍັງແຕ່ນ້ຳ. ບັດນີ້ ມື້ວານນີ້ກໍຫຼາຍຢູ່ ແຕ່ກິນໄດ້ ໄດ້ສອງເທື່ອກິນໄດ້ເດ້. ເຫຼືອຕອນດຽວບາດນີ້. ໃຫ້ເຂົາອຸ່ນກິນອັນນີ້ແລ້ວ. ເຮົາບໍ່ໄດ້ມີກິນໄປລະຢາ. ເບິດນີ້ກໍແລ້ວແລ້ວບາດນີ້ເນາະ. ໝົດແລ້ວກໍຢາ ໝົດແລ້ວກໍແລ້ວ. ຕາຍບາດນີ້. ເຮັດໄດ້ ເອົ້າ ລູກຫັ້ນເດ້ ເຂົາເຈົ້າເດີ ຫັ້ນເດ້ ເຂົາເຈົ້ານັ້ນນະ ຍັງຢູ່. ນັ້ນບໍ່ ຫຸງເຂົ້າໃຫ້ລູກກິນກະ. ຫຸງເຂົ້າ. ອັນນີ້ເຂົ້າໜຽວນີ້ເດ້ ອຸ່ນໄດ໋ ອຸ່ນໆຫັ້ນເດ້. ອໍ ຍັງບໍ່ໄດ້ກິນ ເຕັມຕິບ. ອຸ່ນ. ບໍ່ມີແນວກິນ. ເອົ້າ ພີ່ນ້ອງເນາະ ເປີດຄລິບຂຶ້ນມາມື້ນີ້ກະຢູ່ພີ້ແຫຼະເນາະທ່ານຜູ້ຊົມ ບ້ານແມ່ອຸສາອີກຄືເກົ່າເດີພີ່ນ້ອງເອີຍເນາະ. ແວະເຂົ້າມາຢ້ຽມມາຢາມລາວກ່ອນພີ່ນ້ອງເອີຍ ພໍດີບໍ່ໄດ້ເຂົ້າມານີ້ກໍຖືວ່າດົນພໍສົມຄວນເນາະທ່ານຜູ້ຊົມ. ບ່າວເທກະຫາກະຊ່ວງໄຂ້ພີ່ນ້ອງເອີຍ ປ່ວຍເນາະພີ່ນ້ອງເນາະ. ກ່ອນອື່ນໄດ້ຮັບສິ່ງທີ່ດີເຂົ້າມາພີ່ນ້ອງເອີຍ ປີໃໝ່ ອັນນີ້ບ່າວເທປ່ວຍໄຂ້ບໍ່ສະບາຍພີ່ນ້ອງເອີຍ ຫາກະລຸກໄດ້ເນາະທ່ານຜູ້ຊົມ. ພໍດີບໍ່ລົງຄລິບ ພໍດີເປັນອາທິດເນາະທ່ານຜູ້ຊົມເນາະ. ໂດຍ ຈັ່ງໃດກໍຢ່າພາລືມກັນເດີພີ່ນ້ອງເອີຍເນາະ. ມື້ນີ້ກະແວະມາຫາທາງແມ່ອຸສາເພິ່ນກ່ອນພີ່ນ້ອງເອີຍ ມາຢ້ຽມມາຢາມເພິ່ນນີ້ແຫຼະເນາະ. ບໍ່ໄດ້ເຂົ້າມາກະເຫິງແລ້ວພີ່ນ້ອງເອີຍ ບໍ່ຮູ້ວ່າເປັນຈັ່ງໃດເນາະທ່ານຜູ້ຊົມ. ໄປ ເຮົາຊິເຂົ້າໄປຫາເພິ່ນກ່ອນພີ່ນ້ອງເອີຍເນາະ ໃນພຸ້ນແຫຼະ. ປາໂທ້ ເຮັດຫຍັງຢູ່ເດ້ເນາະ ກົວກົວຢູ່. ໂອ້ ກະຕ໊ອບນ້ອຍລາວນີ້ ຄືຊິໜາວເນາະ ຕຸ້ມຜ້າຫົ່ມຢູ່. ປາໂທ້ ເຜົາຖ່ານ. ສະບາຍດີເດີ. ເວົ້າກັບໃຜເດນີ້? ຍັງແຕ່ໃຫຍ່. ບໍ່ ອ່ະ ນີ້ໄມ້ນີ້ ໂຕ ມີແຕ່ໄມ້ໃຫຍ່ແທ້ເນາະ. ມີແຕ່ໄມ້ໃຫຍ່ລູກເອີຍ. ຊື້ບໍ່ນີ້ນະ? ຊື້. ລົດເທົ່າໃດນີ້? ທັງໝົດຫັ້ນ 450,000. 450,000. ແມ່ນ. ປາ ເບິດນີ້ນະ? ບໍ່ ສາມລົດຫັ້ນຈູດໄປແລ້ວ ສອງເທື່ອແລ້ວ. ສອງເທື່ອຈູດແລ້ວ. ອັນນີ້ຮອບສຸດທ້າຍບໍ່ບາດນີ້? ອັນນີ້ສຸດທ້າຍນີ້ ມີແຕ່ໃຫຍ່ແບບນີ້ຫັ້ນ. ປາ ໂອ້ ເມື່ອຍເດ້. ຍໍໄຫວຢູ່ບໍ່ຜູ້ດຽວ? ອັນນັ້ນແລ້ວ ໂຕນີ້ແລ້ວມັນບໍ່ໄດ້ນັ້ນນະ. ບໍ່ ຖ້າລູກເພິ່ນແລ້ວມາຕິ? ຖ້າລູກມາແລ້ວ. ຊິເອົາໂຕນີ້ຂຶ້ນໄປໃນນີ້ ແລ້ວກະຊິເອົາຊຸມນີ້ໂອບຫັ້ນນະ. ໂດຍ. ແລ້ວກະຊິໃສ່ຂ້າງໜຶ່ງອີກຫັ້ນເດ. ແລ້ວກໍໄປຫາປາກມັນຈັກລໍໜຶ່ງ ອ້ອຍມັນເດ້ ບໍ່ຊັ້ນມັນກໍບໍ່ຕິດຫັ້ນນະ. ຕ້ອງເອົາໄມ້ອັນນ້ອຍອັນນັ້ນກ່ອນເນາະ. ໄມ້ນ້ອຍ ໄມ້ຊ່ຳແຂນຫັ້ນນະ ຊ່ຳນີ້ນີ້. ໄປຫາເອົານີ້ແບບນີ້. ໂດຍ. ຊ່ຳນີ້ ແຕ່ມີແຕ່ຊ່ຳນີ້ ຊ່ຳນີ້ນີ້. ສອງເທື່ອຈູດໄປແລ້ວ. ໂດຍ. ແລ້ວບັດສຸດທ້າຍມັນຍັງແບບນີ້ບັດນີ້ຫັ້ນ. ຍັງບໍ່ຖິ້ມອາຊີບເກົ່າຢູ່ເນາະ. ບໍ່ ຖິ້ມບໍ່ໄດ້ເລີຍ. ສະບາຍດີປີໃໝ່ເດີ. ໂດຍ ສະບາຍດີ ໂດຍ ປີໃໝ່ຄືກັນຫັ້ນແຫຼະ. ໄປຫຼິ້ນໃສປີໃໝ່ນີ້? ໂອ້ຍ ບໍ່ໄດ້ໄປໃສ. ບໍ່ໄດ້ໄປໃສ? ບໍ່ ຢູ່ເຮືອນ. ຢູ່ເຮືອນ. ໂອ້ ເຮັດທານນີ້ແຫຼະ ປີໃໝ່ກໍໄດ້. ບໍ່ ໝູ່ໄປຫຼິ້ນໄປແຊວ ເຈົ້າເຮັດທານເສີຍ. ເຮັດທານເສີຍ. ເຮົາບໍ່ມີຫຼາຍເນາະ. ບໍ່ຈັກໝ່ອງຊິໄປແລ້ວ. ເທື່ອລະ 3-4 ແສນ ກໍຊື້ຫັ້ນຊື້ນີ້ ເຂົ້ານ້ຳ ແລ້ວກໍໃນເຮືອນໃນຊານນັ້ນແຫຼະ ຄ່າໄຟຟ້າອີ່ຫຍັງຄືປົກກະຕິຫັ້ນນະ. ແບບນັ້ນແຫຼະ ແລ້ວກໍຢູ່ໄປ. ໂດຍ. ຢູ່ນັ້ນແຫຼະ ເຮັດໄດ້ ຊິໄປໃສ ໝູ່ກິນ ໂດຍ ຫຍັງກໍ ໂອ້ຍ ບໍ່ໃຫ້ເວົ້າແລ້ວ ແຖວນີ້ເຂົາກິນກັນນະ. ສະໜັ່ນພັນພື້ນເລີຍຕິ? ຕຸ່ມ ຕຸ່ມແລ້ວ ໂອ້ຍ ສຽງສະໜັ່ນພັນເຟືອນແຫຼະ. ເຂົາກໍບໍ່ໄດ້ຊວນບໍ່? ຈ່າຍນີ້ ຈ່າຍນີ້ ບໍ່ແລ້ວ ບໍ່ຮູ້ກັບເພິ່ນເດ້. ໂອ້ ບໍ່ຮູ້ກັນ. ເຫັນວ່າ ທາງພຸ້ນກໍສ່ຽວດວງກໍຊວນຢູ່ ເຂົາກໍກິນຄືກັນ ເຮືອນບ່າວພັດຫັ້ນນະ. ແຕ່ບໍ່ໄດ້ໄປຫາ. ແບບວ່າເຮົາຄິດເຮົາບໍ່ມີເນາະ. ເກງໃຈໝູ່. ເກງແຫຼະ ຈັ່ງໃດອອກຫັ້ນອອກນີ້ ໝູ່ວ່າແນວນີ້ຫັ້ນເດ້. ໂດຍ ອອກແບບຊື້ຫັ້ນຊື້ນີ້ຫັ້ນນະ. ເຮົາພັດບໍ່ມີວ່ານີ້ຕິ? ເຮົາພັດບໍ່ຄ່ອຍມີ ແລ້ວກໍຢ່າຊະ ຢູ່ໄປລະຢ່າວ່າ. ມາເຮົາໃຫ້ ຢູ່ໄປ ກິນໄປ. ສ່ຽວຈະມາບໍ່? ຮະ? ສ່ຽວຈະບໍ່ມາ? ບໍ່ໄດ໋. ແມ່ນບໍ່? ຄົນໃນບ້ານເຮົາ ຄົນໃນບ້ານ. ເດັກນ້ອຍໄປໃສຄືມີສະໝ້ອຍແທ້? ເອົາໄປໂຮງຮຽນ. ໄປໂຮງຮຽນ. ໄປໂຮງຮຽນມື້ນີ້ ນີ້ແບບນີ້ແຫຼະນີ້ ເຮັດໄດ້ຊະ. ໄມ້ມີແຕ່ລຳໃຫຍ່ໆເນາະ. ມີແຕ່ລຳໃຫຍ່ໆ ແລ້ວກໍໂອບແລ້ວບາດນີ້ໄດ໋. ໂອບແລ້ວ ເຮັດອີກຂ້າງໜຶ່ງກໍພໍ. ຜູ້ດຽວເຮັດ ມັນກໍກາຍມາຢູ່ ເຫັນຢູ່ບໍ່ ເຮົາກາຍມານີ້? ໃຜ? ເຮົານະ. ບໍ່ໄດ້ ບໍ່ເຫັນນະ. ເຈົ້າຖົມຖ່ານຢູ່ນັ້ນກະ ແຕ່ວ່າເຮົາບໍ່ໄດ້ແວະມັນນະ. ບໍ່. ຂວັດຖ່ານໃຫ້ຖ່ານໄດ້ເຮັດ ກະບຸກປະປັບຜູ້ດຽວເຮັດໄດ້. ແຕ່ເກົ່າຍັງວ່າຊ່ຳນີ້ເນາະ. ຍາວຮອດພີ້ນີ້. ຍາວຮອດພີ້ຕະຫຼອດແຫຼະ ສອງເທື່ອຈູດຫັ້ນ. ກໍພໍໄດ້ຢູ່ ກໍໝົດເງິນກໍໄດ້ ເທື່ອລະ ໂດຍ 400,000 ປາຍ ເທື່ອລະ 300,000 ປາຍ ໄດ້ສອງເທື່ອຂາຍເລີຍເດ້. ໄດ້ກຳໄລຢູ່ລະຫວາ? ໄດ້ຢູ່ ພໍໄດ້ຢູ່ ໄດ້ຢູ່ 300,000 ກຳໄລນັ້ນ ໄດ້ໄປແລ້ວ. ຊື້ 450,000 ເດ້ ແລະອັນນີ້ເດ້ ອັນນີ້ກໍກຳໄລກັນ ອັນນີ້ກໍໄດ້ນີ້. ຈັກກຳໄລຈັກທຶນແລ້ວ ແບບ ແຕ່ທຶນນັ້ນຈົບແລ້ວຕິ? ຈົບແລ້ວແມ່ນບໍ່? ໝົດແລ້ວ ໄກກວ່ານັ້ນ. ແລະຊິຂຶ້ນໃໝ່ອີກເນາະ ໃໝ່ໂຕນີ້. ຮອບນີ້ຊິໄດ້ຈັກສອບເດ້ເນາະ? ຈັກ ບໍ່ຮູ້. ຮອດບໍ່ 20? ບໍ່ ບໍ່ຮອດແລ້ວ ຊ່ຳນີ້. ຄັນມັນໃໝ່ໝົດກໍໄດ້ 10 ຄັນບໍ່ໝົດກໍປະມານແປດເກົ້ານີ້ແຫຼະໄປ. ແລ້ວກໍຊິຊື້ພື້ນອີກ ວ່າຄັນເປັນໄປໄດ້ຫັ້ນນະ. ບໍ່ວ່າຊິທຶນກຳໄລກໍໝົດແລ້ວ ຊິກິນໄປຫຍັງວະນີ້. ໝົດໄປໝົດມານີ້ແຫຼະເນາະ ພໍໄດ້ອັນຊື້ຢູ່ຊື້ກິນນີ້ແຫຼະ. ພໍໄດ້ຊື້ຢູ່ຊື້ກິນແລ້ວ ກຳລອກກຳໄລມັນແຫຼະ. ປັດເສຍຄ່ານັ້ນອັນນີ້ ແລ້ວກໍລູກໄປໂຮງຮຽນເນາະ ມື້ຕໍ່ມື້ ແລ້ວກໍເພິ່ນມາຕິດອັນນັ້ນນີ້ເດ້ຫັ້ນ ເດືອນລະແສນນະ. ຕິດຫຍັງ? ຕິດທີ່ວ່າມັນຕັດໄຟຫັ້ນນະ. ແນວອັນກັນໄຟຊັອດໄຟຫຍັງນະບໍ່? ແມ່ນ. ເທົ່າໃດລາຄາມັນນະ? ລ້ານເຈັດ. ລ້ານເຈັດ. 17 ເດືອນ ເດືອນລະແສນ. ບັດນີ້ຈະຈ່າຍໄປເທົ່າໃດແລ້ວບັດ? ບໍ່ແລ້ວ ຍັງແລ້ວ ຫາກໍບໍ່ຕິດ ຍັງບໍ່ໄດ້ຮອດເດືອນເດ້ ຍັງອີກສາມສີ່ມື້ນີ້ກໍຮອດແລ້ວເດືອນ ເພິ່ນຈະມາເກັບບັດນີ້ຫັ້ນ ປະມານອີກສາມມື້ຫັ້ນນະ. ສະແດງວ່າມີໜີ້ຂຶ້ນມາອີກບາດນີ້. ນັ້ນແຫຼະ ຍັງວ່າຄັນບໍ່ຕິດບັດ ຄືເພິ່ນເວົ້າເນາະ ບັດເປັນຫັ້ນເປັນນີ້ ບັດຕັດ ປະສົບເຮົາບໍ່ຢູ່ເດ້ ສົມມຸດຫັ້ນນະ. ເວົ້າຄວາມຂີ້ຮ້າຍກໍສາທຸຫັ້ນນະ ກໍບໍ່ໃຫ້ເປັນຫຍັງ. ຢ້ານບາງເທື່ອເກີດຂຶ້ນໄຟ ສາຍໄຟເຂົ້າໄຟຮົ່ວ ເຮືອນໄມ້ຊານເນາະ. ຄິດຈັ່ງຊັ້ນ ໝູ່ກໍໃສ່ ເຮືອນຫຼັງນີ້ກໍໃສ່ ໃສ່ໝົດ ເຮືອນໃດກໍໃສ່ໝົດ ເພື່ອຄວາມປອດໄພວ່າຊັ້ນຊະ. ແມ່ນ ຄິດຈັ່ງຊັ້ນແຫຼະ. ລ້ານເຈັດ ແຕ່ວ່າຍັງບໍ່ໄດ້ຈ່າຍຈັກ ຍັງບໍ່ໄດ້ຈ່າຍຈັກກີບຢູ່ນີ້ຫັ້ນ. ແລ້ວມານີ້ ຊິຮອດຢູ່ບໍ່ ວ່າເວົ້າແຫຼະ ໂອ້ຍ ແມ່ເອີຍ ຊັ້ນກໍອົດທົນສູ້ໄປຫັ້ນແຫຼະ ວ່າເຂົາຜູ້ມາໃສ່ໃຫ້ຫັ້ນນະ. ກະຊຸຄູ່ຊຸຄົນໄດ້ເອົາວ່າຊັ້ນ. ໂດຍ ເພິ່ນວ່າແນວນີ້ ມີແຕ່ເຈົ້າບໍ່ໄດ້ເອົາ ເອົ້າ ຊິຄິດແນວໃດວ່າຊັ້ນ. ເພິ່ນວ່າແນວນີ້ ເຈົ້າຄິດລອງເບິ່ງ. ເພິ່ນມາສອງເທື່ອກໍຍັງບໍ່ໄດ້ຕິດນີ້. ເທື່ອທີສາມບັດນີ້ຫັ້ນ ຄິດໄປຄິດມາ ໂອ້ ຕັດສິນໃຈບາດນີ້ ຕັດສິນໃຈແລ້ວບັດນີ້ ໄປສູ້ຊົນໄປນີ້ແຫຼະ ເຮັດແນວໃດ ເອົາຄວາມປອດໄພໄວ້ກ່ອນວ່າຊັ້ນຊະ. ໂດຍ ແມ່ນແລ້ວ. ອັນນັ້ນແຫຼະ ຈຶ່ງວ່າເຮືອນຫຼັງນັ້ນ ໃຜ? ເຮືອນຫຼັງນັ້ນ. ຢ່າມັນສູ້ໄປ ລ້ານເຈັດກໍຖືກຢູ່ເງິນບາດກໍປະມານ 2000 ບໍ່ 2000 ກວ່າເນາະ 3000 ພຸ້ນແຫຼະເນາະ ປະມານ ລ້ານປາຍ ລ້ານເຈັດເນາະ ລ້ານເຈັດແສນ. ຍັງອີກສາມມື້ ປະມານ 3000 ປາຍ ອັນນີ້ແຫຼະນີ້ ຊິຈູດຊຸມນີ້ແຫຼະນີ້. ພໍດີຈ່າຍຄ່ານັ້ນບາດນີ້ ຈ່າຍຄ່າແສນໜຶ່ງ ເດືອນລະແສນບໍ່ເພິ່ນເອົານະ? ເດືອນລະແສນ ເດືອນລະແສນ 17 ເດືອນ 17 ເດືອນ 17 ໂອ້ ປາດ ໂຕມີໜີ້ຕະຫຼອດເດ້ບາດນີ້. ແຮງ ຂະໜາດ ຂະຫຍັນຂຶ້ນອີກບາດນີ້ ເພາະມີໜີ້ເຂົ້າມາເດ້. ຢ່າມັນ ສູ້ຊົນໄປເລີຍປະ. ເປັນຈັ່ງໃດ ຄູ່ມື້ນີ້ມີຢູທູບເຂົ້າມາຫາຢູ່ບໍ່? ມີແຕ່ນາງເມແລ້ວມື້ເຊົ້ານີ້ເທົ່ານັ້ນແຫຼະ. ໂອ້ ນາງເມມື້ເຊົ້ານີ້ມາຢູ່ ມາເບິ່ງເລື່ອງຖ່ານນີ້ ເປັນຈັ່ງໃດ ຂາຍໝົດແລ້ວບໍ່ແມ່ອູ້ເອີຍ ຖ່ານວ່າ. ໝົດແລ້ວລູກເອີຍວ່າ. ອັນນັ້ນເດ້ຊະ ອັນບ່າວແສນ ບ່າວນັ້ນເດ້ ບໍ່ ບໍ່ໄດ້ ບໍ່ເຫັນເພິ່ນ. ໂອ້ ເພິ່ນໄປທາງອື່ນ ເພິ່ນໄປທາງອື່ນພຸ້ນແຫຼະ ພຸ້ນແຫຼະ ທາງເທິງພຸ້ນແຫຼະ. ແຕ່ກໍບໍ່ຄ່ອຍຕິດຕາມ ເພາະວ່າເປັນເພາະຫຍັງ ໂທລະສັບມັນເສຍເນາະ ມັນບໍ່ໄດ້ ແບບລ້າງຫັ້ນນະ ລ້າງມັນໄປໝົດບັດນີ້ຫັ້ນ ລ້າງເຄື່ອງ. ແມ່ນ. ໃຊ້ຫຍັງລ້າງ ນ້ຳບໍ່ລ້າງ? ບໍ່ ຢູ່ຮ້ານພຸ້ນແຫຼະ. 60 ພັນນີ້ໄປລ້າງນັ້ນນະ ແຕ່ເດືອນຫຼັງພຸ້ນແຫຼະ. ແລ້ວກໍບໍ່ເຫັນໃຜ ຕິດຕາມໃຜບໍ່ໄດ້ເລີຍ ຈັກໄປໃສມາໃສ ລູກກໍບໍ່ຮູ້ຫັ້ນນະ. ເປັນຫຍັງຈັ່ງວ່າໄປລ້າງ ມັນຄ້າງບໍ່? ແຕ່ເກົ່າກໍເຫັນເບິ່ງເຈົ້າ ເຂົ້າໄປເບິ່ງເຈົ້າ ແລ້ວກໍເບິ່ງຊຸຄູ່ຊຸຄົນເນາະ. ບໍ່ວ່າລູກຫັ້ນແຫຼະ ບ່າວແສນ ແລ້ວກໍອາດຊິເປັນຄົນອື່ນຫັ້ນນະ. ນີ້ບໍ່ເຫັນໃຜບາດນີ້ຕິ? ບໍ່ ບໍ່ມີໃຜ ຄັນບໍ່ເຮັດໃໝ່ເຂົາວ່າແນວນີ້. ໄປໃຫ້ເຂົາອັນນັ້ນໃໝ່ອີກ ຕ້ອງອັນນັ້ນໃໝ່ອີກ. ບໍ່ໄດ້ມີຢູ່ຊື່ຊຸມື້ນີ້ນະ. ບໍ່ຈັກວ່າໄປທາງໃດທາງຢາຫັ້ນນະ ບໍ່ຮູ້. ກໍຢ່າ ເຮັດໄດ້ຊະ ບັດໄດ້ເງິນພຸ້ນແຫຼະ ຈັ່ງຊິໃຫ້ເພິ່ນອັນນັ້ນເຮັດໃຫ້ອີກ. ຢາກເຫັນຫັ້ນນະ. ຄືພວກລູກຈະກໍຢາກເຫັນ. ໂດຍ ບໍ່ເທມາຫາຈັ່ງຊັ້ນຈັ່ງຊີ້ ໄປຫາໃຜຊັ້ນນະ. ໄປເຖົ້າຊຳໂອບໍ່ ຈັ່ງຊັ້ນຈັ່ງຊີ້ຫັ້ນນະ. ໂດຍ ຫຼືວ່າສ່ຽວເພັນຊີ້ເດ້. ບໍ່ມີໃຜບັດນີ້. ເປັນຈັ່ງໃດສ່ຽວເພັນດຽວນີ້ ບໍ່ໄດ້ມາຫາເຈົ້າບໍ່? ບໍ່ໄດ໋ ເພາະວ່າເພິ່ນລົງພຸ້ນເດ້ ແຕ່ເຫິງແລ້ວໄດ໋ ຊິເຂົ້າເດືອນແລ້ວ. ລົງໄປປ່າກະສະບ່ອນເກົ່າ ລົງໄປເຜົາຖ່ານລາວຄືເກົ່າຫັ້ນແຫຼະເນາະ. ໂດຍ ແມ່ນແລ້ວ. ຈັ່ງຊີ້ແຫຼະ ໃຜກໍເລື່ອງເງິນເນາະ. ກໍບໍ່ໄດ້ຕິດຕໍ່ຫາກັນບໍ່? ບໍ່ໄດ໋. ອ້າວ ທາງນັ້ນກໍບໍ່ມີໂທລະສັບເດ້. ຄືວ່າແຫຼະ ມັນ ຄືວ່າແຫຼະ ມັນຢູ່ເຮືອນມັນກໍບໍ່ມີແນວເຮັດເດ້ ຄືລາວ ບໍ່ມີ ແບບວ່າເຮັດຖ່ານຄືກັນ ສົມມຸດນີ້ບໍ່ມີລໍ້ນີ້ກໍບໍ່ໄດ້. ແມ່ນ ເປັນເພາະຫຍັງເນາະ ຄືຢ່າງມີລໍ້ນີ້ກໍຍູ້ໄປຂາຍໄດ້ ຈົນຮອດບ້ານທາດພຸ້ນໄດ໋. ແມ່ນ ໄດ້ສອບ 40 ຫັ້ນເດ້ ເຮົາກໍໄດ້ແດ່. ບັດສົມມຸດວ່າບໍ່ມີລໍ້ນີ້ ເຮົາເຮັດຖ່ານນີ້ ໄປເຈົ້າໃຫ້ຜູ້ນັ້ນເຈົ້າຜູ້ນີ້ ເອົາມາຊີ້ເຂົາວ່າເດ້. ແລ້ວສົມມຸດເຂົາມາເອົາເອງ ລາຄາມັນກໍຖືກບັດນີ້ 30 ຫຼື 25 ຊີ້ນະ ແລ້ວເຮົາໄປຊື້ບັດນີ້ຫັ້ນນະ ແບບນີ້ເປັນໄປບໍ່ໄດ້ ແບບນີ້ຫັ້ນນະ. ໂດຍ ໂຕລໍ້ນີ້ເດ້ ແບບນີ້. ເຈົ້າຂາຍດຽວນີ້ສອບ 40 ຕິ? ສອບ 40. ໄປສົ່ງເຂົາບໍ່ ຫຼືວ່າເຂົາມາເອົາເອງ? ບໍ່ແລ້ວ ໄປສົ່ງຫັ້ນແຫຼະ. ໄປສົ່ງລູກບໍ່ໄດ້. ເຂົາມາເອົາເອງກໍຫຼຸດລົງອີກແມ່ນບໍ່? ຫຼຸດລົງອີກ 35 ບາດນີ້ຕິ? ບາງເທື່ອກໍ 25 ບາງເທື່ອກໍ 30 ເທົ່ານີ້ແຫຼະ. ບໍ່ຄືຢູ່ໃນສະຫວັນ ໃນສະຫວັນບັດເຂົາມາເອົາເອງ 40 ເນາະ. ອັນນີ້ເຮົາໄປສົ່ງບັດ 45 50 ຢູ່ຕະຫຼາດຫຼັກ 8 ນະ 50 ໄດ້ດຽວນີ້ນະ. ໂດຍ ນັ້ນແຫຼະ ຈຶ່ງວ່າ ໂອ້ຍ ສ່ຽວກໍໄປ ຢ່າລາວແຫຼະ ເຮັດແນວໃດ ເລື່ອງເງິນໃຜກໍນະ. ແມ່ນ ຄ່າໄຟຄ່ານ້ຳເດ້ ຄ່າ ຄ່າໂຮງຮຽນລູກ ຄ່າໃຊ້ຈ່າຍຫຼາຍຢ່າງແລ້ວ ຫຼາຍຢ່າງ ແນວຢູ່ແນວກິນແຫຼະ ແນວຢູ່ແນວກິນ ແຕ່ລະມື້ ມື້ຕໍ່ມື້ເນາະ ມື້ລະສາມຄາບສີ່ຄາບ ເດ້ ເຮັດພັດຢູ່ຊື່ພັດບໍ່ມີແນວເຮັດໄດ້ບັດນີ້ ບໍ່ໄດ້ແລ້ວ ແລ້ວກໍຈຳເປັນເນາະ ໄປພຸ້ນແລ້ວກໍເນາະ ໄປ ໄປແລ້ວ ເຮັດໄດ້ນະ ຍາມດຳນາພຸ້ນແຫຼະ ຊິຈັ່ງມາ ວ່າຊັ້ນ ມັນວ່າແນວນີ້ ໂດຍ ໃກ້ໝໍຊິດຳນາແລ້ວກໍມາ ມັນວ່າແນວນີ້ ຍັງຫຼາຍເດືອນເຕີບຢູ່ດອກ ໄປ ເຂົາວ່າເຮັດໄດ້ ຍັງເຫິງເຕີບແລ້ວເຈົ້າ ຈະຢ່າໂລດ ເຮັດໄປນີ້ແລ້ວ ແມ່ນ ນີ້ຊິຕໍ່ອອກມາອີກນີ້ຫັ້ນນະ ບໍ່ແມ່ນຊ່ຳນີ້ຫັ້ນນະ ນີ້ເດ້ ໂອບແລ້ວນີ້ ເອົາສັງກະສີໂອບໄປຊື້ສີເກົ່ານະ ໄປຫາເກັບທາງຖັງຂະຫຍະພຸ້ນເດ້ ໂດຍ ມັນຈັ່ງໃໝ່ ສະແດງວ່າໄວແຕ່ຢູ່ຊະເນາະ ເຮົາມາມື້ວານມື້ຊືນນີ້ຍັງອັນນັ້ນຢູ່ ນັ້ນແຫຼະ ເຮັດໄດ້ ແບບນີ້ໄດ້ ເຈົ້າບໍ່ເຮັດນີ້ ຖອຍນີ້ບໍ່ໄດ້ກິນແຫຼະ ສູ້ຊົນໄປແລ້ວເນາະ ນີ້ເດ້ ເຫັນແລ້ວບໍ່ຫັ້ນ ແລ້ວກໍເອົາສັງກະສີເກົ່າແລ້ວມາໂອບນີ້ ຕັດພົດມາໂອບນີ້ ແລ້ວກໍຕອກອີກຂ້າງໜຶ່ງພໍ ນີ້ເດ້ຂ້າງໜຶ່ງ ໂດຍ ໄປຫາຕື່ມຈັກເລາະໜຶ່ງ ມັນບໍ່ຄ່ອຍມີໄມ້ ມັນໝົດຄັກໝົດແນ່ແລ້ວ ເບິດເລີຍຕິ ໝົດແລ້ວ ຕັດເອົາໂລດເປັນຈັ່ງໃດ ບໍ່ໄດ້ແລ້ວ ບໍ່ໄດ້ບໍ່ ບໍ່ໄດ້ ຕົ້ນໄມ້ ໄມ້ບໍ່ແຮງເນາະ ຈະເອົາຊຸມໃຫຍ່ນີ້ຂຶ້ນນີ້ ຕົວໃຫຍ່ນີ້ກໍໄດ້ໄປຈັກສາມສອບນີ້ ບໍ່ ບໍ່ໄດ້ ໄດ້ສອງສອບໄດ້ຢູ່ ສອງສອບເນາະ ສອງສອບ ສອງສອບກໍ 80 ແລ້ວເດ້ຫັ້ນ ໄປເສຍຄ່າເພິ່ນນີ້ແຫຼະ ເພິ່ນນີ້ຕະຫຼອດດອກ ຕະຫຼອດແຫຼະເພິ່ນນີ້ ໂດຍ 17 ເດືອນພຸ້ນ ປາດໂທ້ ເຜີບໍ່ໄດ້ ເດືອນລະແສນ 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 ປາດໂທ້ ຢ່າມັນໄປ ອົດເອົານີ້ແຫຼະ ຄັນມີເງິນກໍປົວະໃສ່ມັນບໍ່ ຄັນມີເງິນ ເຮົາພັດບໍ່ມີບັດນີ້ຫັ້ນ ແມ່ນ ມີບໍ່ຫຼາຍ ບໍ່ວ່າບໍ່ມີ ບໍ່ມີຊິກິນຫຍັງຫັ້ນນະ ແມ່ນ ກໍຕ້ອງມີເທື່ອລະ 300,000 ປາຍ ເຮັດທານກໍ 400,000 ນີ້ເດ້ ດີກວ່າບໍ່ເຮັດເນາະ ດີກວ່າບໍ່ເຮັດ ຄັນວ່າຈູດໄວ້ແລ້ວ ໄປຫາຫຸດຢານາງ ໄດ້ແຕ່ແສນໜຶ່ງຫັ້ນ ເຂົ້າຈະ 3 ໂລ ເຂົ້ານີ້ຕະຫຼອດ ເຂົ້ານີ້ບໍ່ວ່າ 10 ໂລ ບໍ່ວ່າ 5 ໂລ ເປັນຈັ່ງໃດ ເຂົ້ານ້ຳຊ້ຳປາຊຳມື້ນີ້ນະ ດຽວນີ້ຮະ ກໍຊື້ເຂົ້ານີ້ ຊື້ເຂົ້າ 9 ໂລເດ້ ຊື້ເຂົ້າໂລບັດນີ້ 9 ໂລແລ້ວ ເບິດຄັກເບິດແນ່ບັດນີ້ ເບິດຄັກເບິດແນ່ ບໍ່ຢາກເວົ້າ ເຮັດຈັ່ງໃດສະບາດ ບໍ່ຢາກ ເຮັດໄປແບບນີ້ນັ້ນນີ້ ບາງເທື່ອກໍໄປກິນກ່ອນກໍມີໄດ໋ ກິນກ່ອນໄດ້ 150,000 ນີ້ ກໍໃຫ້ເຂົາຫັ້ນເດ້ ແລ້ວກໍໄປໃຊ້ນຳຫຼັງບັດນີ້ຕິ ໃຊ້ນຳຫຼັງ ອັນນັ້ນແລ້ວມັນໝົດແລ້ວເງິນນັ້ນ ລວມທັງໝົດເນາະ ກໍ 400,000 500,000 600,000 700,000 ຫັ້ນເດ້ 740,000 ຫັ້ນເດ້ ທີ່ຂາຍໄປແລ້ວນັ້ນ ໂດຍ ເປັນເງິນແລ້ວກໍໝົດແລ້ວເດ້ ຊິມີຫຍັງເນາະ ມີຫຍັງ ຊ່ຳນີ້ ບໍ່ແມ່ນເວົ້າບໍ່ປະໝາດຕົວເອງຫັ້ນແຫຼະ ເຮັດໄດ້ ເງິນຄຳກໍໄດ້ ແລ້ວກໍ ຄືແບບນີ້ແຫຼະນີ້ ໄປຊື້ຊະຊີ້ນໝູຫັ້ນເດ້ ກະດູກໝູກໍໄດ້ 30,000 ຫັ້ນເດ້ ໝົດໄປ ຜັກຫຍ້າເດ້ ຕົວເອງປູກກໍແຄ່ນັ້ນ ຜັກບົວນີ້ປູກຫັ້ນເດ້ ພໍໄດ້ກິນຢູ່ ເກັບເທື່ອລະກຳ ເທື່ອລະສອງກຳຫັ້ນແຫຼະ ໂດຍ ບໍ່ຈັກແນວຊິເຮັດຫຍັງ ເຮັດໄປນີ້ແຫຼະ ໄປ ອົດທົນສູ້ໄປນີ້ແຫຼະ ຈູດຕົວນີ້ກໍເສຍຄືເຂົາເວົ້າຫັ້ນແຫຼະ ເດືອນລະແສນເດ້ ໄປເສຍໃຫ້ເພິ່ນຊະ ແລ້ວກໍເດືອນໜ້າອີກຫັ້ນ ໂດຍ ຕະຫຼອດຫັ້ນແຫຼະ ຕ້ອງໃຊ້ຈ່າຍຕົວນີ້ເຮັດໄດ້ ແຕ່ກ່ອນຍັງວ່າມີຢູທູບຫຍັງເພິ່ນເຂົ້າມາ ຍັງວ່າພໍອັນເບົາ ພຽງເບົາພາລະໄປແດ່ເນາະ ເພາະວ່າເນາະ ກໍໂຕກໍຄືວ່າເນາະ ມັນເຫິງແລ້ວເດ້ ແມ່ນ ເພິ່ນກໍໄປທາງໃໝ່ ອີກຢ່າງເພິ່ນກໍຊ່ວຍເຮົາເບິດແລ້ວແມ່ນບໍ່ ເພິ່ນກໍຍັງເຮົາກໍໄດ້ແລ້ວຫັ້ນນະ ແຕ່ກໍເລື່ອງເງິນກໍ ມັນກໍຫາຄູ່ຄົນເລີຍໄດ້ ໂດຍ ເຖິງຊິຈົນຊິລວຍກໍຫາໄປເລື້ອຍໆເນາະ ແມ່ນ ເຮົາກໍຫາໄດ້ແຕ່ຊ່ຳນີ້ ກໍກິນໄປແຕ່ຊ່ຳນີ້ແຫຼະ ເຮັດແນວໃດ ແມ່ນ ອົດທົນໄປສູ້ໄປນີ້ແລ້ວ ມື້ອື່ນກໍຈູດແລ້ວ ມື້ອື່ນນີ້ ຈູດທວນໆແລ້ວ ມື້ອື່ນນີ້ ມື້ອື່ນພຸ້ນແຫຼະ ຈັ່ງໃດກໍໄດ້ ລູກໄປໂຮງຮຽນແຕ່ລະມື້ໃຫ້ເງິນເທົ່າໃດຮະ ເອົ້າ ມື້ນີ້ກໍຄົນລະ 3,000 ແລ້ວມື້ນີ້ 3,000 ກີບ ມື້ອື່ນ ບາງເທື່ອກໍຕອນຈູດຖ່ານໄວ້ກໍບໍ່ມີ ສາມມື້ບໍ່ໄດ້ມີເດ້ ເຂົາກໍໄປ ບໍ່ມີແລ້ວ ໄປ ບໍ່ມີກໍໄປ ເຂົາວ່າແນວນີ້ ແມ່ເອີຍ ໂດຍ ຄັນບໍ່ໄປຂາດສີ່ຫ້າມື້ກໍຄູມານຳແລ້ວບາດນີ້ ມານຳແລ້ວ ເຈົ້າກິນເຂົ້າກັບຫຍັງມື້ນີ້ ມື້ນີ້ຫັ້ນ ກິນເຂົ້າກັບໝູຫັ້ນແຫຼະ ກະດູກໝູຫັ້ນແຫຼະ ຊື້ 30,000 ມື້ວານນີ້ ເຮັດຈັ່ງໃດເນາະ ຄິດໄປນີ້ແຫຼະ ຢູ່ໄປ ຄິດທໍ້ຢູ່ບໍ່ໃນໃຈນີ້ ເອົ້າ ກໍຄິດເລື່ອງເງິນເລື່ອງຄຳແຫຼະ ມັນບໍ່ຫຼາຍຫັ້ນນະ ຈັກມັນໄດ້ວ່າ ໂອ້ ວ່າແລ້ວແນວຄິດເນາະ ຕອນບຸນບັ້ນທາດນັ້ນເດ້ ຜູ້ຂ້າຫຼໍ່ນະ ປ້າ ຈຳເງິນຫຼາຍເດ້ ເຈົ້າບໍ່ໄດ້ໄປບໍ່? ໄປຢູ່ ໄປບໍ່? ໄປ ຈັກສ່ຽງໂຊກຢູ່ ແຕ່ວ່າຫຼາຍຫັ້ນນະ 200,000 ພຸ້ນໄດ໋ ສ່ຽງໂຊກຫັ້ນນະ ບາງຄົນເຂົາກໍໄດ້ເນາະ ຜູ້ລະ 4 ລ້ານ ຜູ້ລະ 2 ລ້ານ ໂອ້ຍ ເຈົ້າກໍຢາກລອງເບິ່ງໄດ້ຕິ ຢາກລອງເດ້ວ່າ ບັດມັນບໍ່ມີ ມີເງິນ 200,000 ນີ້ໄດ໋ ຊິໄປລອງໄດ້ຈັ່ງໃດຫັ້ນນະ ກໍພາລູກໄປເລາະຫັ້ນແຫຼະ ບາງເທື່ອ 200,000 ບັດຊື້ເບິດພັດ ໂອ້ຍ ບໍ່ຖືກບັດເອົາອີກແລ້ວເນາະ ເອົາອີກແລ້ວບາດນີ້ ຊ້ຳເສຍເງິນຖິ້ມລ້າໆແລ້ວ ຢາກລອງເດ້ວ່າ ເງິນເພິ່ນຈະມາຫຼາຍແທ້ວ່າ ແຕ່ວ່າລອງຈະວ່າຖືກ ຈັກ 400 ວ່າ ຈັກວ່າເນາະ ຈັກກໍຖືກບໍ່ຈັກວ່າ ເງິນເຂົ້າໄປໃນກ່ອງ ໃນກ່ອງຫັ້ນເດ້ ສ່ຽງໂຊກຫັ້ນເດ້ ແຕ່ວ່າ 200,000 ຫັ້ນແຫຼະ ບັດເງິນເທົ່າ 200,000 ນີ້ໄດ້ເດ້ວ່າ ຄິດຫັ້ນນະ ຢ່າຄິດໄປຄິດມາກໍໄດ້ ພາລູກໄປເລາະຫຼິ້ນຫັ້ນແຫຼະ ຈົນເສຍໄປ ມັນແຮງບໍ່ໄດ້ຫຼິ້ນບຸນຊ້ຳເດ້ຕິ ໂອ້ຍ ແຮງບໍ່ໄດ້ແລ້ວ ນ້ຳມັນຫຼອກມັນລົດອີກຫັ້ນນະ ສອງມື້ໄປນັ້ນ ໄປຫາຫຼິ້ນນັ້ນ ໂອ້ ໄປເບິ່ງຫັ້ນເບິ່ງນີ້ ເລາະຫັ້ນແຫຼະ. ພາລູກໄປເບິ່ງຫັ້ນເບິ່ງນີ້ ເບິ່ງເຂົ້າປ້ອນເບິ່ງຫຍັງຫັ້ນແຫຼະ ແລ້ວກໍພ້ອມກັນມາ. ຍັງວ່າ ໂອ້ຍ ເມື່ອຍເດ້ວະ ເບິ່ງຊິພື້ນກໍໄດ້. ໂດຍ. ເອົາຂຶ້ນແລ້ວເດ້ຫັ້ນ ຍັງແຕ່ໂຕນີ້. ເພິ່ນມາສົ່ງໃຫ້ໂລດລະວ່າ ອັນພື້ນນີ້ ໝົດແລ້ວ. ເຂົາມາສົ່ງໝົດແລ້ວ ມີແຕ່ຊິເອົາໃໝ່ຫັ້ນແຫຼະ ຄັນມີວ່າ. ຄັນມັນບໍ່ໝົດ. ພື້ນໄມ້ດອກກັບອັນໄມ້ດິບ ອັນໃດຄັກກວ່າກັນ? ໂອ້ ມັນກໍໄມ້ແບບນີ້ແຫຼະຄັກ. ໄມ້ດອກ ມັນໝາກນະ ມັນໝາກແບບນີ້ ໝາກໄດ໋. ປັດໄມ້ດິບ ປັດມັນລົງບັດນີ້ຫະ. ຢ່າວ່າໄມ້ດອກເລີຍ ຈັ່ງວ່າໄຟມັນໄໝ້ ຈັ່ງວ່າມັນຊິຫຼຸບກວ່າ. ບໍ່ໄດ້ ມັນບໍ່ແມ່ນໄມ້ດອກ ມັນໄມ້ຕາຍແຫຼະ ໄມ້ຕາຍ. ມັນກໍຍັງຕຶງໆຢູ່ນະ ນີ້ມີບໍ່ຈັກນີ້ ຫັ້ນເດ. ຫັ້ນ. ຄັນໄມ້ດິບແລ້ວເຮົາເຜົາແລ້ວມັນຊິລົງຕິ? ແມ່ນ. ຫຼາຍກໍໄດ້ແຕ່ 10 ປາຍສອບ. ມັນລົງເດ້ ມັນຫ່ຽວ ມັນລົງເດ້. ໂດຍ. ອັນນີ້ເປັນໄມ້ມັນຕາຍແລ້ວ ມັນກໍຊ່ຳໃດກໍຊ່ຳນັ້ນຫັ້ນນະ. ມື້ໜ້າສັ່ງອີກ ບໍ່ໄດ້ຫຼາຍກໍຈັກສອງລົດຫັ້ນແຫຼະໄປ ຫຼຸດລົງຫັ້ນແຫຼະ ຕະບິດສາມ. ມື້ໜ້າກໍສັ່ງອີກ. ນັ້ນແຫຼະ ເຮັດໄດ້ ສັ່ງໄປເລື້ອຍໆຫັ້ນ. ໝູນໄປໝູນມານີ້ແຫຼະເນາະ. ໝູນໄປໝູນມາແຫຼະ ມັນໄປຂາດໄປເຮັດໄດ້ຫັ້ນນະ. ທຶນມາເຂົາກໍມາໝູນຕໍ່. ແລ້ວກໍໄປຫາຫູດຢານາງກໍຢ່າມັນ ອັນນັ້ນກໍໄດ້ ມັນໄດ້ມື້ລະແສນແຫຼະໄປ. ໄດ້ຢູ່ ບໍ່ໄປຊະວ່າ ຄູ່ມື້ຄູ່ມື້ຫັ້ນນະ. ໄດ້ຮອດມື້ລະແສນພຸ້ນ. ໄດ້ແຫຼະ ສາມຄົນ ເຈມີເຈໝ່ຳນັ້ນ ໄດ້ທັງລູກທັງເຕົ້ານະ. ຄັນຜູ້ດຽວນີ້ກໍໄດ້ 50 ພັນ. ບັດນີ້ແຫຼະ ໂຫດແຫຼະ ໄປສົ່ງເພິ່ນບັດນີ້ຕິ? ໄປສົ່ງເພິ່ນ ສົ່ງໃນບ້ານນີ້ແຫຼະ. ນີ້ເຂົາກໍໄປຂາຍຕໍ່ຕະຫຼາດໃຫຍ່ພຸ້ນ. ມັດລະພັນບໍ່? ມັດລະພັນ ເພາະວ່າເຂົາປັ່ນເນາະ. ເຂົາປັ່ນຂາຍເປັນຖົງ ມັນກໍໄດ້ຫຼາຍແລ້ວ ໄດ້ກຳໄລຫຼາຍ ເຂົາກໍໄດ້ຢາເຂົາແຫຼະ. ເຮົາກໍຫູດເປັນໃບແບບນີ້ເດ້ ມັດເປັນມັດເປັນມັດແລ້ວກໍໄດ້. ອັນນີ້ມາແລ້ວນະ. ເຈມີ ເອີ ເຈໝ່ຳ ເຈໝ່ຳ ຫາກໍເລີກໂຮງຮຽນທ່ຽງແລ້ວເດ້ນີ້. ດຽວນີ້ຫັ້ນໃດ ໄດ້ຫຍັງກິນທ່ຽງ? ກະດູກໝູບໍ່? ກະດູກໝູອັນເກົ່າຫັ້ນແຫຼະ. ອັນເກົ່າຫັ້ນແຫຼະ ໄປອຸ່ນກ່ອນເນາະ ໄປອຸ່ນກ່ອນ. ໂດຍ ໂດຍ ໂດຍ. ໄປອຸ່ນກ່ອນນະ. ຍັງແຕ່ນ້ຳມັນກໍຢາມັນເລີຍ ໄປກິນເດີ ຊູເດີ. ສະໝໍ້ຢູ່ເນາະ ຄືງຽບກວ່າເກົ່າແທ້ ບົດສິນນະ. ຮະ? ງຽບກວ່າເກົ່າຫັ້ນແຫຼະ. ອຸ່ນ ອຸ່ນ ອຸ່ນ. ອຸ່ນລະກິນລະລູກ. ເຂົ້າເຈົ້າເດ້ ເຂົ້າໜຽວກໍມີຢູ່. ກໍເລີກບໍ່? ສະບາຍດີອ້າຍລະລູກ. ເຈົ້າຢູ່ຫ້ອງ ປໍໃດແລ້ວ? ປໍສອງ. ປໍສອງແລ້ວ. ປໍສອງ ຫວາຍ ຄືປໍສອງຫຶງແທ້. ມັນຄ້າງຫ້ອງບໍ່? ມັນຄ້າງບໍ່? ບໍ່. ໃສ່ ອ້າຍເຈົ້າໄປໃສ? ອ້າຍເຮົາກຳລັງມາ. ໂອ້ຍ ກະດູກໝູຫັ້ນເດ້ ຍັງແຕ່ນ້ຳ ມັນກໍຢາມັນເດ້ ຍັງແຕ່ນ້ຳ. ບັດນີ້ ມື້ວານນີ້ກໍຫຼາຍຢູ່ ແຕ່ກິນໄດ້ເດ້ ສອງເທື່ອກິນໄດ້ເດ້. ເຫຼືອຕອນດຽວບາດນີ້. ໃຫ້ເຂົາອຸ່ນກິນອັນນີ້ແຫຼະ. ເຮົາບໍ່ໄດ້ມີກິນໄປລະຢາ. ເບິດນີ້ກໍແລ້ວແລ້ວບາດນີ້ເນາະ. ໝົດແລ້ວກໍຢາ ໝົດແລ້ວກໍແລ້ວ. ຕາຍບາດນີ້. ເຮັດໄດ້ ເອົ້າ ລູກ ຫັ້ນເດ້ ເຂົ້າເຈົ້າເດີ ຫັ້ນເດ້ ເຂົ້າເຈົ້ານັ້ນນະ ຍັງຢູ່. ນັ້ນບໍ່ ຫຸງເຂົ້າໃຫ້ລູກກິນກະ. ຫຸງເຂົ້າ. ອັນນີ້ເຂົ້າໜຽວນີ້ເດ້. ເຂົ້າໜຽວ ອຸ່ນ ເດ້ ອຸ່ນໆ ຫັ້ນເດ້. ອໍ ຍັງບໍ່ໄດ້ກິນ ຍັງເຕັມຕິບ. ອຸ່ນ. ບໍ່ມີແນວກິນກໍປານບໍ່ວ່າແຫຼະເນາະ. ມັນທຳມະດາແລ້ວ. ຍາມ ຈະໄດ້ກິນລູກ. ຍາມນີ້ບໍ່ຄືຍາມນັ້ນນະ ຍາມນັ້ນຍັງວ່າມີແຕ່ລໍອີຫຍັງ ກິນ ໜໍ່ໄມ້ໜໍ່ຫຍັງເນາະ. ຂະໜາດໄດ້ນີ້ນະ. ຍາມນີ້ນີ້ ໂອ້ຍ ຈັກຊິວ່າແນວໃດເນາະ ບໍ່ຈັກຄືກັນ. ໄປຢູ່ພຸ້ນ. ໂດຍ ເອົານະ ເຮົາເອົາເຂົ້າມາໃຫ້. ຢູ່ເຮືອນຫຼັງໃຫຍ່ນີ້ແຫຼະ. ເອົາເຂົ້າມາໃຫ້ໄດ້ນະ. ບໍ່? ໄປ ໄປເອົາໄປ. ຄິດວ່າຖົງຫຍັງໜ້ອຍ. ຄິດວ່າຖົງຂະຫຍະບໍ່? ບໍ່ ຄິດວ່າເຈົ້າຊິຖົງຫຍັງເດ້ວະ. ເອີຍ ນີ້ ຈິມมี่ມາເລີຍ. ເຂົ້າ ສະບາຍດີລະ. ສະບາຍດີອ້າຍເດີ. ຈັກໂລນີ້ນະ? ໂອ້ ອັນນີ້ກະ ຮອດບໍ່ 20? ຈັກ ຈັກວ່າ 15 ບໍ່? ປະມານນັ້ນແຫຼະເນາະ. ຫຼືວ່າປະມານນີ້ບໍ່ເນາະ? ຮະ? ປະມານນີ້ວ່າ. ປະມານນັ້ນບໍ່? ແລ້ວກໍຫຼາຍເຕີບໄປແລ້ວ. ໂອ້ ກໍຫຼາຍມື້ກິນແລ້ວອັນນີ້ຮະ. ບໍ່ໄດ້ອັນນັ້ນກັນເນາະ. ເປັນຈັ່ງໃດ? ຫອມຢູ່ບໍ່? ໂອ້ ຫຼາຍມື້ແລ້ວ ໃຫ້ເວົ້າແຫຼະ ກິນກໍໄດ້ຊະ. ລູກຈະກິນເຂົ້າແລ້ວ. ແລ້ວກິນລູກນະຫັ້ນແຫຼະ. ຍັງໄດ້ ຍັງໄດ້ນະ ເຂົ້າປຽກ ແລ້ວເຂົ້າປຽກ. ເຂົ້າປຽກອັນນັ້ນນະ ເຂົ້າປຽກເຊົ້າແມ່ເດ້ ເອົາໃຫ້ເອື້ອຍແມ່ນະລູກ. ຕັກກິນ ຕັກກິນ ຕັກກິນໂລດ. ເອົາເຂົ້າປຽກ ລາວເອົາມາແຕ່ໂຮງໝໍຫັ້ນນະ ເພາະວ່ານ້ອງນາງເມ ອັນນາງໄມ້ໄປນອນໂຮງໝໍ. ເອົາ ເປັນຫຍັງຫັ້ນນະ? ຈັກປາດວ່າຊັ້ນ. ໃສ່ຕິ່ງເປັນ ແມ່ນ ແມ່ນແລ້ວ. ມັນເຫັນຂີ່ລົດບຶ້ນໆຢູ່. ເປັນກະທັນຫັນບໍ່? ຜູ້ເອື້ອຍຫັ້ນແຫຼະ ຜູ້ນ້ອງໃດ. ນາງເມບໍ່ໄດ້ເປັນຫຍັງ. ເຂົ້າມາໃນນີ້ ມາເຊົ້າ ມາຖາມວ່າ ຂາຍໝົດແລ້ວບໍ່ແມ່ອຸຖ່ານຫັ້ນນະ? ຂາຍໝົດແລ້ວວ່າ. ໂດຍ. ຂອບເຈົ້າເດ້ມື້ນັ້ນເດ້. ແລ້ວບໍ່ເຫັນເພິ່ນ ລົງໄປພຸ້ນ ລົງໄປຫຼັກ 10 ພຸ້ນແຫຼະ. ໂດຍ. ຈັ່ງວ່າ ຊິໄດ້ເນາະ. ນ້ຳໃນເດ້ຊັ້ນເນາະ ບໍ່ໄດ້ອອກ ເຂົາກໍໄດ້ ຢາກກິນກະ ຮະ? ນ້ຳກິນ. ບໍ່ ເຮົາບໍ່ກິນ ເຮົາບໍ່ຢາກ ມີນ້ຳ ເຢັນໄດ້ນ້ຳ. ໃຊ້ລູກຜູ້ກົກໄປທາງໃດ? ລູກຜູ້ກົກນັ້ນມັນກໍໄປແລ້ວ ເຈົ້າກໍໄປ ໄປ ໄປຫຼິ້ນນີ້? ບໍ່ ໄປເຮັດວຽກວ່າຊັ້ນ ມີແຕ່ວຽກກັບວຽກ. ໄປຕາມພາສາແລ້ວ ໄປຈັ່ງຊັ້ນຈະໄປ ເວົ້າຈັ່ງຊັ້ນ. ຕອນແລງແລ້ວມານອນພີ້ບໍ່? ບໍ່ໄດ້ ບໍ່ໄດ້ມາເລີຍ. ບໍ່ໄດ້ມາເລີຍ. ບໍ່ໄດ້ມາ. ຄືວ່າໄປເຮັດງານດິນຈີ່ບໍ່? ເປັນຫຍັງ? ຈັກ ກໍບໍ່ໄດ້ມາໃນນີ້ ມາເທື່ອໜຶ່ງ ມາບໍ່ມື້ວານນີ້ ຄືວ່າມາຢູ່. ໂອ້. ມາວ່າຊັ້ນ ແລະວ່າຊິເຮັດອີ່ຫຍັງບໍ່ຈັກຄືກັນ. ໃຫ້ໄປອັດສຳມະນູນນີ້ ຂ້ອຍຈະໃຫ້ເຈົ້າເຫັນເດີ. ໃສ? ເອົາມາສົ່ງມື້ວານນີ້ ຊິເຮັດການບໍ່ຫຍັງບໍ່ຈັກຄືກັນ ບໍ່ຮູ້. ໃນໃສແຫຼະ? ຢູ່ເທິງພຸ້ນບໍ່? ຢູ່ເທິງເນາະ ເບິ່ງ ໃຫ້ບ່າວເທເຫັນ.